ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດ. ໂດຍ ຈັກຊິວ່າແນວໃດເນາະ. ໜ້າໃໝ່ບໍ່ ຫຼືໜ້າເກົ່າ? ກໍເຄີຍມາເປີດໃຈແລ້ວ ແຕ່ວ່າດົນແຮງເນາະ. ໂດຍ. ກ່ອນອື່ນກໍຊິຂໍອະນຸຍາດແບບຖາມຂໍ້ມູນຂອງເຈົ້າໃໝ່ ເພາະວ່າ FC ໃໝ່ກໍຫຼາຍ. ໂດຍ ຊື່ວ່າແນວໃດ? ຊື່ສຸກ. ສາວສຸກ. ໂດຍ. ອາຍຸໄດ້ຈັກປີປັດຈຸບັນ? 29. ໂດຍ ຄືຜ່ານມາກໍເຄີຍແບບສ້າງຄອບຄົວບໍ່? ຍັງບໍ່ເຄີຍ. ຜູ້ບ່າວຜູ້ແພ້ວນີ້ເດຊະ? ບ່າວເຄີຍມີຢູ່ ເຄີຍໄດ້ລົມຢູ່. ບໍ່ມີບໍ່ ແບບວ່າຄົນຊິເປັນຈິງເປັນຈັງກັບເຮົາ? ຍັງ. ແລ້ວມື້ນີ້ກໍເລີຍວ່າອອກມາເປີດໃຈເນາະ. ໂດຍ. ໂດຍ ເປີດໃຈໃນມື້ນີ້ກໍມີແບບສະເປັກຢູ່ບໍ່? ມັກຜູ້ຊາຍໜ້າຕາດີບໍ່? ກະ ຮູບຫຼໍ່. ກະບໍ່ເຖິງຂັ້ນວ່າຮູບຫຼໍ່ດອກ. ຮູ້ແລ້ວຊິເລືອກແລ້ວນະ. ຮູ້ແລ້ວຊິເລືອກແລ້ວນະ. ແນວໃດກໍໄດ້ບໍ່? ກະບໍ່ວ່າດອກ ກະສ່ຳເພິ່ນນີ້ແຫຼະ ສ່ຳໄປປະມານນີ້ແຫຼະ. ພໍໄປວັດໄປວາໄດ້ເນາະ. ໂດຍ. ໂດຍ ໂດຍ ອາຍຸນີ້ເດຊະ? ອາຍຸກະ ຄຸຍຈັກປີ ຫາຈັກປີ? ກະປະມານ ກະລຸ້ນໃຫຍ່ແດ່ແຫຼະ ເພາະວ່າເຮົາກະສ່ຳນີ້ແລ້ວຫາ. ເຈົ້າກະ 29 ເນາະ. ໂດຍ. ເອົາ 30 ຂຶ້ນຊິບໍ່? ເອີ 30 40 50 ເລີຍ. 50 60 ຍັງຄຸຍໄດ້ບໍ່? ໂດຍ. ໂດຍ ຄິດວ່າຢາກຄຸຍຜູ້ບ່າວທາງໃດໃນໃຈ? ກໍບໍ່ຈຳກັດເດ້. ທາງໃດກໍໄດ້. ໂດຍ. ຄືການສື່ສານນີ້ບໍ່ໄດ້ມີບັນຫາບໍ່? ສາມາດອ່ານອອກຂຽນໄດ້ຢູ່ບໍ່? ໄດ້. ຂໍອະນຸຍາດຖາມແບບຈັກໜ້ອຍເນາະ ຄືແບບວ່າ ໂດຍ ເຮົາເປີດໃຈຄາວກ່ອນນີ້ ມີແບບຜູ້ບ່າວເຂົ້າມາລົມຢູ່ບໍ່? ກໍເຄີຍມີຢູ່ ແບບໂທແບບ ແລ້ວກໍຢູ່ໆກໍແບບງຽບໄປຫັ້ນນະ. ແຕ່ບໍ່ເຖິງຂັ້ນວ່າຊິຄຸຍເປັນປີເປັນເດືອນຄືຄົນອື່ນຫັ້ນນະ. ແຕ່ວ່າບໍ່ໄດ້ຜິດບໍ່ໄດ້ຖຽງກັນ? ບໍ່ ບໍ່ໄດ້ຜິດ ກໍບໍ່ໄດ້ຮ້າຍ ບໍ່ໄດ້ຫຍັງຫັ້ນນະ ກໍຢູ່ໆກໍງຽບຫາຍໄປ ຫ່າງເຫີນກັນໄປຫັ້ນນະ. ຕ່າງຄົນຕ່າງໄປ. ແມ່ນ. ເອີ ໂດຍ ໂດຍ ບັດທີນີ້ກໍເລີຍວ່າລອງເບິ່ງອີກສັກຕັ້ງໜຶ່ງ. ແມ່ນ ຄັນບໍ່ໄດ້ເທື່ອນີ້ແລ້ວກໍຢ່າເລີຍ ບໍ່ເປີດອີກແລ້ວບັດນີ້. ຢູ່ເປັນໂສດເລີຍບັດເນາະ. ໂດຍ ຢູ່ເປັນໂສດເລີຍບັດນີ້. ເອີ ໃນໃຈຄິດວ່າຢາກຫາຄົນຄຸຍກ່ອນບໍ່ ຫຼືວ່າຢາກຫາແບບຄູ່ຊີວິດໄປເລີຍ? ກະຢາກຫາຄຸຍກ່ອນ ຖ້າເຮົາບໍ່ຄຸຍກັນກະຈັກຊິໄດ້ກັນແນວໃດນະ ບໍ່ໄດ້ໂອ້ບໍ່ໄດ້ລົມກັນ ຢູ່ໆກໍເອົາກັນໂລດຫັ້ນນະ. ກໍບໍ່ຄັກອີກ. ຖ້າຄຸຍນີ້ແບບຄຸຍດົນບໍ່ ຈັ່ງຊິຕັດສິນໃຈເລືອກເອົາເພິ່ນມາເປັນແບບວ່າຄົນຮັກເຮົາໄດ້? ກະບໍ່ເຖິງຂັ້ນວ່າດົນ ມັນກະຂຶ້ນຢູ່ກັບຄົນເຮົາແບບເຂົ້າໃຈກັນນະ. ຖ້າຄຸຍກັນໄປບໍ່ເຂົ້າໃຈກັນກະຄືແບບນີ້ແຫຼະນີ້ຫະ ຢູ່ໂສດອີກ. ຖ້າວ່າເພິ່ນເຫັນປຸບປັບແລ້ວຢາກມາເອົາໂລດນີ້ແມ່ນບໍ່ໄດ້ເລີຍເນາະ. ເອີ ກໍບໍ່ໄດ້ເດ້ ແບບບໍ່ຮູ້ແບບນີ້ ຈັກເນາະ ມາຢູ່ໆເອົາກັນໂລດ ໂອ້ ຈັກຊິວ່າຈັ່ງໃດ. ເຮົາຍັງບໍ່ທັນໄດ້ລົມກັນຫັ້ນນະ. ໂດຍ ກໍເຂົ້າໃຈເພິ່ນເນາະ. ໂດຍ ປັດຈຸບັນນີ້ທາງສາວສຸກເຮັດແບບ ເຮັດວຽກເຮັດງານຫຍັງ? ປັດຈຸບັນນີ້ບໍ ຊ່ວງນີ້ບໍ່ໄດ້ເຮັດ ເພາະວ່າຊ່ວງໜ້ານານີ້ເລີຍບໍ່ໄດ້ດຳ ກໍເລີຍພຸ້ນແຫຼະ ຊ່ວງໜ້າແລ້ງພຸ້ນແຫຼະ ຈັ່ງຊິໄດ້ໄປເຮັດງານກະ. ໜ້າແລ້ງເຮັດງານຫຍັງ? ກໍຢູ່ໄທ ແບບ ໂອ້ ຢູ່ນຳເອື້ອຍຂາຍເຄື່ອງນີ້. ອັນນີ້ຄືມາດຳໄຮ່ດຳນາຊື່ໆ. ແມ່ນ ມາດຳໄຮ່ດຳນາ. ໂອ້ ອາຊີບເພິ່ນແມ່ນເຮັດງານຢູ່ຝັ່ງໄທພຸ້ນ. ໂດຍ. ສະແດງວ່າຝັ່ງໄທນີ້ໄປມາຮຽບຮ້ອຍ. ໄປມາແລ້ວ ໄປຫຼິ້ນໄປຫົວຊີ້ແຫຼະ. ນີ້ກໍວ່າຊິພາພໍ່ໄປກວດຢູ່ໄທ. ເພິ່ນບໍ່ສະບາຍຫັ້ນນະ. ຢູ່ແຖວຈັງຫວັດໃດເຮັດງານ? ໂອ້ຍ ແຖວອັນນີ້ ເຄີຍໄປແຖວພິດສະນຸໂລກກັບວັງນ້ອຍນີ້ເດ້ ໄປຫາເອື້ອຍພິດສະນຸໂລກ ໄປຫຼິ້ນຊື່ໆ. ເອົາ ບ່ອນເຮັດງານນະແມ່ນຢູ່ວັງນ້ອຍບໍ່? ໂດຍ. ເອີ ຂາຍເຄື່ອງແບບຂະໜົມນີ້? ຂາຍເຂົ້າສານ. ເອີ. ຂາຍຂອງກິນແຫ້ງແບບນີ້. ບໍ່ມີແບບຜູ້ບ່າວໄທຈີບບໍ່ແບບ? ກໍບໍ່ມີ ມັນຫຼາຍ ກໍບໍ່ໄດ້ອອກໄປໃສ ຂາຍເຄື່ອງກໍຢູ່ຮ້ານຫັ້ນນະ. ຄ່ຳແລ້ວກໍເຂົ້າຫ້ອງແບບນີ້ ດຽວຄ່ອຍໄປທ່ຽວ. ເອື້ອຍໃຫ້ຫຼາຍປານໃດເງິນເດືອນ? ໂອ້ຍ ກໍບໍ່ໄດ້ວ່າເປັນເງິນເດືອນ ແບບວ່າໄປເດືອນໜຶ່ງພັດມາຫັ້ນນະ. ມາແລ້ວກໍໃຫ້ໄດ້ຄ່າລົດຄ່າລາງ ໄປໆມາໆນະເນາະ. ໂດຍ. ອັນນີ້ກໍບອກໄປອີກ. ເຈົ້າເປັນລູກຄົນທີເທົ່າໃດເຈົ້ານະ? ເປັນລູກຫຼ້າ. ມີອ້າຍນ້ອງຄິງຈັກຄົນຊະ? ກະມີປະມານສາມຄົນ ສາມທັງຂ້ອຍນີ້ແຫຼະ. ເຈົ້າເປັນລູກສາວຫຼ້າ? ໂດຍ. ກະຫັ້ນມີເອື້ອຍມີອ້າຍບໍ່? ມີອ້າຍສອງ. ລູກສາວດຽວເນາະ? ແມ່ນ. ທີ່ວ່າໄປເຮັດງານນຳເອື້ອຍນີ້ ເອື້ອຍຄົນ ແບບລູກເອື້ອຍ ພີ່ນ້ອງເນາະ? ລູກເອື້ອຍລູກນ້ອງ. ລູກສາວຫຼ້າ ພໍ່ແມ່ຍັງເບິດບໍ່ຕອນນີ້? ແມ່ເສຍຫຼາຍປີແລ້ວ. ໂອ້ ຍັງແຕ່ພໍ່. ແມ່ນ ພໍ່ເພິ່ນ ຕອນນີ້ ຄົວໃໝ່ເດ້. ພໍ່ບໍ່ຄ່ອຍສະບາຍບໍ່? ໂດຍ ເພິ່ນບໍ່ສະບາຍ ເພິ່ນເຈັບຂາ ເພິ່ນໄປກວດຢູ່ຝັ່ງລາວກະບໍ່ເຊົາຈັກເທື່ອ ເລີຍຢາກໄປມຸກໄປໄທຫັ້ນນະ. ເຈົ້າວ່າເປັນໂລກເກົາບໍ່? ເປັນໄຂ້ບໍ່? ບໍ່ ແບບວ່າຕຳອິດເພິ່ນປາດອັນຫຍັງ ປາດກະເພາະອີ່ຫຍັງເດ້ ກະເພາະຊອດຫາ. ພຸງຊອດ. ໂດຍ. ແລ້ວກະໄປກວດ ກະຍັງເຈັບ ເລີຍຢາກໄປລອງເບິ່ງໄທ. ກັບມາແລ້ວກະບໍ່ແຂງແຮງເລີຍ ຫຼັງຈາກປາດນັ້ນບໍ່? ໂດຍ. ແລ້ວທີນີ້ໃຜຢູ່ເຮັດວຽກເຮັດງານ ເຮັດເຂົ້ານ້ຳໃຫ້ເພິ່ນກິນ ບັດເຈົ້າໄປ? ໂອ້ ແລ້ວແຫຼະ ກະເມຍເພິ່ນ ອ້າຍບໍ່? ເພິ່ນສ້າງຄອບຄົວໃໝ່. ໂດຍ ຄົນໃນຄອບຄົວເມຍເພິ່ນນະ. ໄດ້ລູກໃໝ່ຈັກຄົນ? ຍັງ. ຍັງ. ໂດຍ. ເມຍກັບເພິ່ນກໍບໍ່ໄດ້ລູກ. ແມ່ກະແດ້ງ. ໂດຍ. ຄັນຊຸມແມ່ກະແດ້ງເພິ່ນບໍ່ເອົາດອກ ເຖົ້າແລ້ວ. ຍາກແລ້ວເນາະ ເຖົ້າໄປແລ້ວແຮງຍາກ. ມີແຕ່ຊຸມຂ້ອຍແຫຼະ ແບບເບິ່ງແຍງຊຸມເພິ່ນສອງຄົນນະ. ຢູ່ບ້ານດຽວກັນນີ້ແຫຼະຕິ? ໂດຍ ເພິ່ນຢູ່ແຄມທາງນີ້. 50-60 ແລ້ວບໍ່ ອາຍຸພໍ່? ໂດຍ 50 ປາຍແລ້ວ. ກັບມາເລື່ອງຄູ່ຄອງອີກເນາະ. ໂດຍ. ຄັນມີໜຸ່ມໄທມັກນີ້ກະຊິພໍໄປຢູ່ນຳເພິ່ນໄດ້ບໍ່ ຫຼືວ່າຈັ່ງໃດ? ກະທຽວໄປທຽວມາໄດ້ຢູ່ ເພາະຢູ່ເຮືອນບໍ່ມີຄົນຢູ່ເດ້. ມັກຄົນແບບມີອາຊີບການງານແບບໃດກະວ່າ? ກະຈັກຊິວ່າຈັ່ງໃດເນາະ ເຮົາຊິມີສິດເລືອກມັ້ງ. ຫຼືວ່າແບກຫາມສາມລໍ້ ຊາວໄຮ່ຊາວອ້ອຍແບບນີ້ກະໄດ້ບໍ່? ກະລົມໄດ້ ຄັນເຂົ້າໃຈກັນ. ຄັນບໍ່ເຂົ້າໃຈກັນ ມັນກະຊິເປັນພະນັກງານ ນັກທຸລະກິດກະລົມກັນບໍ່ໄດ້ແຫຼະ. ໂດຍສ່ວນຕົວນີ້ ເຈົ້າເປັນຄົນນິໄສໃຈຄໍແບບໃດ? ໃຈຮ້ອນບໍ່ ຫຼືວ່າແນວໃດ? ແມ່ນ ຂ້ອຍຄົນໃຈຮ້ອນເຮົາ. ເວລາງອນນີ້ສະແດງອອກແບບໃດ? ບໍ່ພໍໃຈ. ຄັນເວລາຢາກຮ້າຍກະແບບ ຄັນເຂົາເວົ້າບໍ່ເຂົ້າໃຈກະແບບວ່າ ຄືບໍ່ຮັບເລີຍໂທລະສັບ. ໂອ້ ແລ້ວກໍບໍ່ຕອບ ພຸ້ນລະ ຈົນເຊົາຢາກຮ້າຍເອງ ແຊັດຫາເອງດອກ. ຖ້າວາຍເນາະ. ໂດຍ. ສົມມຸດແຕ່ງງານກັນແລ້ວນີ້ ເພິ່ນຢາກໃຫ້ໄປຢູ່ພຸ້ນນີ້ ຍັງຕັດສິນໃຈບໍ່ໄດ້ເນາະ. ໂດຍ ກໍເບິ່ງກ່ອນ ຕ້ອງເບິ່ງນິໄສເພິ່ນກ່ອນ. ໂດຍ. ຄັນກະຝາກຝັງຊີວິດໄວ້ໄດ້ແລ້ວກໍແມ່ນຢູ່ໄດ້ບໍ່? ໂດຍ. ເພາະວ່າຢູ່ທາງນີ້ກະບໍ່ມີແນວຫ່ວງປານໃດເນາະ. ໂດຍ. ພໍ່ເພິ່ນກໍຢູ່ຄອບຄົວໃໝ່ ຄັນເຫິງໆ ກໍຈັ່ງມາຢ້ຽມມາຢາມເພິ່ນ. ໂດຍ. ຮ້ອນແທ້ ແມ່ນ ເນາະ ຝົນກໍຕົກ. ເອົ້າ ຝົນ ໃກ້ຊິແລ້ວແລ້ວດຳນາ. ແລ້ວແລ້ວ ແລ້ວແລ້ວ. ໂດຍ. ຈ້າງເອົາໄດ້ຈັ່ງແລ້ວ ໝູ່ຄົນດຳ ຄັນບອກກໍຍັງແບບນີ້ ນ້ຳອີກ ເຂົາຄົນທີ່ຍັງບໍ່ທັນໄດ້ດຳນີ້ກໍຖ້ານ້ຳ. ຄັນບໍ່ຈ້າງນີ້ດຳບໍ່ທັນກໍເບິດນ້ຳເນາະ. ໂດຍ. ໄດ້ຖ້າອີກ. ແມ່ນ. ຈ້າງວັນແພງບໍ່ຢູ່ພີ້? 150,000 150,000 40,000 ກີບເນາະ. ໂດຍ. 200 ກວ່າ. ກິນເຂົ້ານ້ຳນຳເຮົາບໍ່? ກິນນຳເຮົາຄາບໜຶ່ງ. ຄາບທ່ຽງເນາະ. ໂດຍ. ນີ້ກໍຟັງເບິ່ງເຂົ້ານ້ຳຊ້ຳປາຕິດ ແລ້ວກໍຊິໄປໄທອີກ. ເນາະ. ບັດກ່ຽວຂຶ້ນມາອີກບໍ່? ແມ່ນ ກ່ຽວຂຶ້ນມາອີກ. ບໍ່ມີຄົນກ່ຽວໄດ້ ເພາະວ່າເຮັດບໍ່ໄດ້ເລີຍ. ເຈັບອັນນັ້ນບາດເພິ່ນແຫຼະ. ແລ້ວບໍ່ໄດ້ເຄີຍກັບໄປກວດອີກບໍ່ ຢູ່ບ່ອນເກົ່າ ອັນຜ່າຕັດ? ກະໄປ ໄປກະມີແຕ່ວາງຢາໃຫ້ຫັ້ນນະ. ແລະມັນກະບໍ່ເຊົາຈັກເທື່ອທາງໃນ ກໍເລີຍຢາກໄປໄທ. ບໍ່ຮູ້ວ່າມັນດີແລ້ວບໍ່ ຫຼືຍັງຢູ່ທາງໃນພຸ້ນເນາະ. ແມ່ນເນາະ ຄັນແບບປາດໄດ້ ໄດ້ປາດເບິ່ງ. ບໍ່ ໄດ້ແລ້ວບໍ່ປີໜຶ່ງກະຄ່າປາດມານີ້? ໄດ້ແລ້ວ. ປີກາຍນີ້ພຸ້ນເພິ່ນປາດນະ ຊ່ວງນີ້ແຫຼະເພິ່ນປາດນະ. ພໍດີຮອດຂວບເນາະ. ໂດຍ. ເພິ່ນຍ່າງກອງເກາະກອງເກາະບໍ່? ເຈັບແບບນັ້ນບໍ່? ແມ່ນ ຍ່າງແບບເຈັບແຮງໆ ຍ່າງກໍຈົນຢາກໄດ້. ແຕ່ຕ້ອງແມ່ນແບບເພິ່ນວ່າເຈັບຫວ່າງຂາເພິ່ນນະ. ເຈັບຂາກໍເລີຍຢາກກວດວ່າເປັນນຳເສັ້ນທັບບໍ່ ຫຼືອີ່ຫຍັງນະ. ໄປເຮັດງານຢູ່ໄທເນາະ ໄດ້ໄປທ່ຽວຢູ່ບໍ່? ຕະຫຼອດທະເລຄືບ້ານຄືເມືອງບໍ່? ບໍ່ໄດ້ເຄີຍໄປຈັກເທື່ອ. ໃຊ່ໄປກິນນອກກິນນີ້ຢູ່ ບໍ່ໄດ້ເຄີຍເນາະ. ບໍ່ໄດ້ເຄີຍໄປ ຂາຍແຕ່ເຄື່ອງ. ຢາກໄປຢູ່ບໍ່ລະ? ກໍທຳມະດາ. ແຕ່ເຂົາເອື້ອຍຊວນໄປຢູ່ ມາແມ່ຊິວ່າໄປທ່ຽວ ມັນໜັກ ບໍ່ຢາກໄປແລ້ວດຽວນີ້. ຕອນສະໄໝຍັງຂຶ້ນເປັນສາວໃໝ່ໆ ໂອ້ຍ ຢາກໄປ ຢາກໄປ ໜ້ອຍໜຶ່ງກໍຢາກໄປ ດຽວນີ້ ໂອ້ຍ ຢຸດແນ່ເລີຍ. ອາຍຸເຮົາຫຼາຍຂຶ້ນແລ້ວເນາະ. ແມ່ນ. ໝູ່ລຸ້ນດຽວກັນນີ້ແຕ່ງງົມແຕ່ງງານໝົດແລ້ວເນາະ. ແມ່ນ ແຕ່ງແລ້ວ ຜູ້ແຕ່ງຜູ້ກໍໝູ່ເອົາແລ້ວກໍປະ ເອົາໄປນະ. ເປັນແມ່ຮ້າງນາງໝ້າຍກໍມີ. ໂດຍ. ມາຕອນນີ້ກໍຕົວເອງກໍຄິດຢາກສ້າງຄອບຄົວເນາະ. ແມ່ນ. ລາວ ໄທ ຫຼືວ່າຕ່າງປະເທດກໍໄດ້ບໍ່? ໄດ້. ບໍ່ໄດ້ຈຳກັດ ແລ້ວກໍບໍ່ໄດ້ເລືອກດອກວ່າ ໂອ້ຍ ຖ້າລົມແຕ່ຄົນໄທ ຖ້າລົມແຕ່ຕ່າງປະເທດ ກໍບໍ່ດອກ. ມີຊ່ອງທາງຕິດຕໍ່ທາງໃດແດ່? ມີເຟສ ແລ້ວກໍລາຍ. ອໍ ສະດວກທາງເຟສ ແລ້ວກໍທາງລາຍເນາະ. ໂດຍ. ຊິລົມໆໄວ້ ເຜື່ອໄປເຮັດງານຢູ່ພຸ້ນ ຈະມີຜູ້ບ່າວແວະໄປຫຼິ້ນນຳ. ເຜື່ອໄດ້ໄປໄທເດ້. ຟັງເບິ່ງໝົດເດືອນນີ້ນະ ຊິພາຜົວໄປ. ຕໍ່ສາວເຈຍ. ຄັນເພິ່ນຢາກທັກຫານີ້ ແບບສາມາດທັກຫາໄດ້ຊ່ວງໃດ ແບບເຮົາວ່າງ? ກະຊ່ວງແບບແລງໆກໍໄດ້ ຊິສະດວກກວ່າ. ຄຸຍສາຍ ຫຼືວ່າວິດີໂອຄໍນີ້ກະຮັບໄດ້ເນາະ? ໄດ້. ບາງຄົນເພິ່ນກໍຢາກເຫັນໜ້າເຫັນຕາ. ແມ່ນ. ແລະທີ່ນີ້ຖ້າວ່າເພິ່ນຢາກມາເຫັນຕົວຈິງ ແບບຢາກມາຫຼິ້ນຢູ່ເຮືອນຢູ່ຊານອີ່ຫຍັງປະມານນີ້ ອະນຸຍາດໃຫ້ມາຢູ່ບໍ່? ກະມາໄດ້ ແຕ່ກະນັດໄວ້ຫັ້ນນະ ມາພັດຢູ່ໆມາພັດບາງທີບໍ່ໄດ້ຢູ່ເຮືອນ ບໍ່ເຈີນີ້ນະ. ໃຫ້ແຈ້ງກ່ອນແມ່ນບໍ່? ໂດຍ. ເປັນ FC ທີ່ແບບວ່າ ຖ້າສົມມຸດວ່າເພິ່ນບໍ່ເຄີຍຄຸຍກັບເຈົ້າຈັກເທື່ອ ແລ້ວເພິ່ນຢາກມາຫາເນາະ ຢາກໃຫ້ຢູທູບນີ້ພາມາ ໂດຍ ແຕ່ວ່າຢູທູບນີ້ປະສານກັບເຈົ້າ ແລ້ວພາມາເລີຍປະມານນີ້. ໂດຍ. ກະຄິດວ່າຊິຕ້ອນຮັບເພິ່ນໄດ້ບໍ່? ກໍໄດ້. ເພາະວ່າມັນມີຫຼາຍຮູບແບບເນາະ ບາງຄົນ ໂດຍ ເພິ່ນກໍຢາກມາເບິ່ງກ່ອນຈັ່ງຄຸຍ. ແມ່ນ ເພິ່ນກໍຢາກມາຫຼິ້ນມາຫົວໄງ. ໂດຍ. ຖ້າເພິ່ນໃຫ້ໄປຫາຢູ່ມຸກເອງເລີຍຊະ? ກະໄປໄດ້ ໄປໃນມຸກ ແບບໄປຫຼິ້ນໃນມຸກ ກໍເພາະວ່າເຄີຍໄປຫຼິ້ນຢູ່ ເຄີຍໄປຊື້ເຄື່ອງມາໃຊ້ຕະຫຼອດຫັ້ນນະ. ອໍ ບາງທີມັກຄວາມໄປວັນເສົາວັນອາທິດເດ້. ສະແດງວ່າໃກ້ໆເນາະ ແຄ່ປາກຊອຍແມ່ນບໍ່? ແມ່ນ ໃນມຸກດາຫານ ຄັນໄກລື່ນນີ້ກໍຄືຊິໄປບໍ່ໄດ້ແລ້ວເນາະ ບໍ່ຮູ້. ບາງຄົນເພິ່ນຢາກນັດເຈີຢູ່ຫັ້ນເນາະ. ໂດຍ. ກໍສາມາດໄປໄດ້ ຄັນໄປນີ້ຊິເອົາແບບຫຼາຍຄົນໄປບໍ່? ກໍບໍ່ດອກ ຈັກຊິຫາໃຜໄປນຳ. ຊິເອົາໃຜໄປນຳ ຄິດວ່າ ຍັງຍາກຫາຄົນໄປນຳກະ. ຫຼືວ່າຊິໄປສາຍດຽວເລີຍບໍ່? ກໍຍັງບໍ່ຮູ້ເລີຍ. ອີງຕາມຊວນໝູ່ໄດ້ເນາະ. ແມ່ນ. ຄັນຊວນໝູ່ໄດ້ກໍໄປກັບໝູ່. ໂດຍ. ຄັນຊວນໝູ່ບໍ່ໄດ້ກໍໄປຄົນດຽວເນາະ. ໄປຜູ້ດຽວ. ສ່ວນໂຕແລ້ວແບບຢູ່ວ່າງໆແບບນີ້ບໍ່ຄ່ອຍແບບໄປຫຼິ້ນໄປທ່ຽວບໍ່? ບໍ່ ບໍ່ໄດ້ຄ່ອຍໄປເລີຍ ມັນຈັກຊິໄປໃສ ບາງທີໝູ່ມີໝູ່ຊວນແບບໄປນັ່ງຫຼິ້ນກັນ ກໍເຄີຍໄປຢູ່ ໄປກິນເຂົ້າແບບເຊນອກເຊໂນແບບນີ້ນະ. ດົນໆເທື່ອດອກໄດ້ໄປ. ສະແດງວ່າຢູ່ແຕ່ເຮືອນນີ້? ຢູ່ແຕ່ເຮືອນ ແລ້ວກໍໄປນອກເຮືອນຫຼັງນ້ອງອີກເດ້ ເຮືອນຫຼານຫັ້ນແຫຼະ. ທີ່ຢູ່ແຄມທາງ. ແມ່ນ. ບໍ່ເທົ່ານັ້ນ ຊີວິດປະຈຳວັນ ແບບໄປກິນເຂົ້າກິນນ້ຳນຳເຂົາຫັ້ນແຫຼະ ເຂົາໂທແລ້ວກໍໄປ ບາງມື້ກໍເຂົາເຂົ້າມາເອງ ເຮົາບໍ່ອອກໄປ ເຂົາກໍເຂົ້າມາກິນນຳ. ໂດຍ. ບໍ່ມ່ວນເນາະ. ໂດຍ. ເລື່ອງແບບວຽກເຮືອນວຽກຊານນີ້ ເຮົາກໍເຮັດເປັນຢູ່ບໍ່? ເປັນ. ກັບເຂົ້າກັບນ້ຳໄດ້ເບິດບໍ່? ເປັນ. ຖືວ່າພ້ອມເປັນແມ່ສີ່ເຮືອນແບບເຕັມໂຕເນາະທຸກຄົນ. ພ້ອມແລ້ວແມ່ສີ່ເຮືອນ. ຄືເຮົານີ້ກໍໂສດມາດົນແຮງແລ້ວເນາະ. ແມ່ນ 29 ປີ ປາດ ແມ່ນເລີຍ. ໃນໃຈບໍ່ຄິດຢາກໄດ້ແບບເປັນໂຕເປັນຕົນເລີຍບໍ່? ກໍຄິດຢູ່ ແຕ່ມັນພັດຄືນີ້ ລົມໄປລົມມາແລ້ວພັດຫ່າງກັນ ແລ້ວກໍມັນກໍບໍ່ພໍຊິເອົາຫັ້ນນະ. ບໍ່ເລີຍບໍ່ເລວໄປເນາະ. ແບບແຖວບ້ານນີ້ບໍ່ມີບໍ່ ແບບມາຈີບເຮົາ? ບໍ່ມີ ບໍ່ເຄີຍລົມເບົາໃນບ້ານຈັກເທື່ອ. ໂອ້ ເຈົ້າບໍ່ຢາກລົມເອງເລີຍ? ບໍ່ໄດ້ຄິດຢາກໄດ້ໃນຄົນໃນບ້ານ. ແຕ່ກີ້ແບບຕອນຍັງ 12 14 15 ຜູ້ບ່າວໃນບ້ານເຂົາຫຍອກກໍມີ ແຕ່ບໍ່ໄດ້ລົມ ບໍ່ໄດ້ມັກຫັ້ນນະ. ຄົນໃນບ້ານເອງ ແຕ່ຊິເອົາກັນໄປຈັ່ງໃດ? ເອົາແບບຕົງໆໄປເລີຍ ກໍຄືບໍ່ມັກເນາະ. ເອີ ບໍ່ມັກແບບນີ້. ເຂົາກໍໄປແບບຄົນທາງບ້ານເຮົາ ເວົ້າພື້ນວ່າຄົນຢູ່ບ້ານຕົວເອງ ເຂົາກໍບໍ່ໄດ້ຢາກໄດ້ຄົນເມຍຢູ່ບ້ານນະ ເຂົາກໍໄປຫາເອົາທາງໄກອີກ. ແບບປາກເຊບໍ່ ວຽງບໍ່ ສະຫວັນບໍ່ ແບບນັ້ນນະ. ໄກໆນະເຂົາເອົາ. ຄືເຮົາກໍບໍ່ເອົາລະໄກ ໄປຫຍັງ ເຫັນກັນແຕ່ຄູ່ມື້ ໂອ້ຍ. ຢ້ານວ່າຢູ່ໃກ້ແຮ່ງດີ. ກໍ ເພິ່ນບໍ່ມັກທຸກຄົນເລີຍ. ໜ້ອຍນັກໄດ້ຄົນໜຶ່ງໄດ້ເມຍໃນບ້ານ. ໂດຍ ມີກໍມີສ່ວນໜ້ອຍ. ໂດຍ. ຖາມວ່າຜູ້ບ່າວເພິ່ນເປັນພໍ່ຮ້າງພໍ່ໝ້າຍນີ້ກໍ ບາງຄົນອາດຈະມີລູກຕິດພ້ອມນີ້ ທາງເຈົ້າພ້ອມທີ່ຈະແບບຮັບລູກເພິ່ນໄດ້ຢູ່ບໍ່? ກໍຮັບໄດ້. ຄິດວ່າຊິເຂົ້າກັນໄດ້ບໍ່? ແບບ ກໍມັນກໍຂຶ້ນຢູ່ໃນລົມ ເຮົາລົມກັນນີ້ແຫຼະ. ພໍ່ຮ້າງພໍ່ໝ້າຍກໍບໍ່ໄດ້ຕິວ່າ ໂອ້ຍ ພໍ່ໝ້າຍ ພໍ່ຮ້າງລະບໍ່ລົມ ເຮົາເລືອກບໍ່ໄດ້ດອກ. ທີ່ເລືອກຄູ່ໄດ້ພໍ່ຮ້າງກໍມີ ພໍ່ໝ້າຍກໍມີ. ຍັງບໍ່ທັນຮູ້ເທື່ອເນາະ. ແມ່ນ ເຮົາບໍ່ໄດ້ວ່າຫວັງວ່າ ໂອ້ຍ ໄດ້ຜູ້ບ່າວສົດດອກ ເປັນຜູ້ບ່າວ ບາງທີອາດຊິເປັນພໍ່ຮ້າງກໍມີ. ຫຼັກໆໃນໃຈຢາກລົມກັບຄົນແບບວ່ານິໄສເປັນແບບໃດ? ນິໄສເປັນຜູ້ໃຫຍ່ ຫຼັກໆກໍຢາກລົມແບບນິໄສແບບເວົ້າຕົງໆຫັ້ນນະ. ເພາະເຮົາເປັນຄົນຕົງຢູ່ແລ້ວ. ຄັນວ່າໃຫ້ ຄືຕົວຢ່າງວ່າ ໄປຄືໄປ ໃຫ້ຄືໃຫ້ນີ້ນະ ແບບວ່າບໍ່ເຖິງຂັ້ນທີ່ແບບມື້ອື່ນ ມື້ນັ້ນ ມື້ນີ້ ແບບຄືໝາຍເຖິງວ່າແບບຕົວຢ່າງວ່ານັດກັນເນາະ ມື້ອື່ນຊິມາຫາ ແລ້ວກໍເປັນມື້ອື່ນ ຊິບໍ່ແມ່ນວ່າມື້ນັ້ນມື້ນີ້ແຫຼະ. ນິໄສຂ້ອຍເປັນຄົນທີ່ແບບວ່າເຊົາໂລດໃດ໋. ແບບບໍ່ມັກໂລດ ໃຈແນວນີ້ໂລດໃດ໋ ແບບ ໂອ້ຍ ບໍ່ເອົາແຫຼະ ແບບຄັນຄົບກັນໄປກໍແຮ່ງຊິກວ່ານີ້ອີກ ຂະໜາດເຮົາກໍເລີ່ມລົມກັນກໍຍັງສ່ຳນີ້ແລ້ວ. ຖອຍ ຄິດແບບນີ້ເລີຍ. ມັກຄົນທີ່ແບບຕົງໄປຕົງມາ. ແມ່ນ. ມັກຄົນ ນອກຈາກຕົງໄປຕົງມາແລ້ວ ແບບວ່າເພິ່ນກິນເຫຼົ້າກິນເບຍ ແບບໄປຫຼິ້ນໄປທ່ຽວບາງຄັ້ງບາງຄາວໄດ້ບໍ່? ໄດ້. ອະນຸຍາດເນາະ? ໄດ້. ໄປໃສມາໃສຕ້ອງໄດ້ຄອບໄດ້ບອກຕະຫຼອດບໍ່? ກໍບໍ່ວ່າປານນັ້ນດອກ ກໍມີແບບບາງທີໄປວຽກຕົງໆກໍໄປ ແຕ່ວ່າບໍ່ເຖິງຂັ້ນວ່າຊິຄອບເຮົາຕະຫຼອດດອກ. ໃຈກວ້າງພໍເນາະ. ໂດຍ. ທຸກຄົນເອີຍ ມື້ນີ້ກໍໄດ້ເຂົ້າມາຮອບສອງໃນຮອບຫຼາຍໆເດືອນ ຄືວ່າປີແລ້ວບໍ່ຈັກເນາະ. ໂອ້ ຄ່າດອງເດ້. ປີແລ້ວ. ເປັນປີ ເພາະວ່າດົນແຮງເນາະທຸກຄົນ. ວ່າໄດ້ແມ່ສົມຫວັງ ວ່າຄ່າດອງແພງບໍ່ວະ? ໂອ້ ໂອ້ເດ້ FC ແມ່ສົມຫວັງຊິມາແຕ່ງໄດ້ນີ້. ໂດຍ ເສື້ອສົນໃຈເນາະ ຫອບເງິນຄ່າດອງມາສູ່ຂໍເລີຍ ປະມານນີ້ນະ. ແພງບໍ່ກະວະ? ກໍບໍ່ແພງດອກ. ເທົ່າໃດ? ຮະ? ເທົ່າໃດ? ຕາມຄົນໃນບ້ານເຮົາແຕ່ງກັນນະນະ. ເທົ່າໃດ? ຄູ່ມື້ນະ 30 ລ້ານ ປະມານນີ້ແຫຼະ. 30 ລ້ານກໍປະມານ 50,000 ບາດເນາະ. ໂດຍ. ຄຳມີບໍ່? ມີ. ບາດໜຶ່ງບໍ່ ຫຼືສອງ? ກໍສູງສຸດກໍປະມານບາດໜຶ່ງແຫຼະ. ງົວ? ງົວກໍປະມານ ສົມມຸດ ແລ້ວແຕ່ບາງຄົນ ບາງຄົນກໍໂຕໜຶ່ງແບບນີ້ນະ ບາງຄົນກໍສອງແບບນີ້ ສອງໂຕ ແລ້ວແຕ່ຜູ້ ມີເນາະ. ສອງໂຕຄາດໄວ້ໂຕໜຶ່ງເນາະ. ໂດຍ. ທຳມະດາສາມັນເນາະ. ກໍທຳມະດາເນາະ 50,000 ບາດ. 50,000 ບາດ ຄຳບາດໜຶ່ງ ງົວໂຕໜຶ່ງເນາະ ພໍໄດ້ໃຫ້ເຖົ້າໃຫ້ແກ່ກິນ. ແມ່ນ. ກໍຊິມີເທົ່ານັ້ນແຫຼະໄດ໋ບາດນີ້ຈ້ະ. ໂດຍ. ເນາະ ກໍໄປພໍ້ກັນອີກໃໝ່ມື້ໜ້າມື້ໃນອີກເນາະ. ໂດຍ ເພາະວ່າໂອ້ລົມກັບເພິ່ນນີ້ກໍດົນພໍສົມຄວນ. ໂດຍ. ຄັນ FC ຢາກຮູ້ກ່ຽວກັບເລື່ອງຫຍັງກໍຄອມເມັນໄວ້ເນາະ. ຄອມເມັນໄວ້ ຫຼືວ່າ ຊ່ອງທາງຕິດຕໍ່ກໍທັກມາເອົາໄດ້. ໂດຍ. ເຟສ ລາຍກໍມີຄົບແລ້ວ. ຄົບແລ້ວ. ໂດຍ ພ້ອມຕອບສະເໝີ. ມີຄົບເບິດແລ້ວ ຂາດແຕ່ຄູ່ຄົນດຽວ. ແມ່ນ ຂາດແຕ່ຄູ່ຄຸຍເນາະ. ໂອເຄ ສຳລັບຄລິບນີ້ ສາວບຸນປຽງ ແລະ ກໍທີມງານເນາະ ຊິໄດ້ຂໍຕົວຈົບໄວ້ກ່ອນ. ໂດຍ ສະບາຍດີ. ສະບາຍດີ. ສະບາຍດີ.